ຄວາມຮູ້ຄວາມສາມາດ. ກອງປະຊຸມດຳເນີນຊີວິດການເມືອງ, ຕີລາຄາ, ຈັດແບ່ງປະເພດສະມາຊິກພັກ, ໜ່ວຍພັກ ປະຈຳປີ 2025 ຂອງໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່ ທີ່ຂຶ້ນກັບຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນບ່າຍວັນທີ 15 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍ ສົມພອນ ແກ້ວກັນຍາ ກຳມະການຄະນະພັກຮາກຖານ, ເລຂາໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່ ພະແນກອຸດສາຫະກຳ ແລະ ການຄ້າແຂວງ. ເຂົ້າຮ່ວມມີສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາຄະນະພັກຄະນະນຳ, ແຂກຮັບເຊີນ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ສົມພອນ ແກ້ວກັນຍາ ປະທານກອງປະຊຸມ ໄດ້ມີຄຳເຫັນວ່າ ກອງປະຊຸມດຳເນີນຊີວິດການເມືອງ, ຕີລາຄາ, ຈັດແບ່ງປະເພດສະມາຊິກພັກ, ໜ່ວຍພັກ ປະຈຳປີ ແມ່ນເປັນວຽກປົກກະຕິ ແລະ ຈຳເປັນຕ້ອງໄດ້ເຮັດ ເພື່ອເປັນການສຳຫຼວດກວດກາຄືນ ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງພະນັກງານສະມາຊິກພັກ, ຊອກໃຫ້ເຫັນດ້ານດີ, ຜົນງານທີ່ຈະສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອປັບປຸງແກ້ໄຂໃຫ້ໄດ້ຢ່າງຂາດຕົວ. ຈາກນັ້ນ ສະຫາຍ ຈັນທະວົງ ລາດດີວົງສາ ຮອງເລຂາໜ່ວຍພັກຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະ, ຍົກໃຫ້ເຫັນດ້ານດີ, ຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ທີ່ຈະໄດ້ພ້ອມກັນເອົາໃຈໃສ່ແກ້ໄຂໃນຕໍ່ໜ້າ. ໜ່ວຍຊັບສິນທາງປັນຍາ, ທໍລະນີສາດ ແລະ ບໍ່ແຮ່ ມີສະມາຊິກພັກ 14 ສະຫາຍ, ຍິງສາມສະຫາຍ. ຕະຫຼອດໄລຍະຜ່ານມາ, ການຊີ້ນຳນຳພາຂອງໜ່ວຍພັກ ແມ່ນໄດ້ຖືເອົາວຽກງານສຶກສາອົບຮົມແນວຄິດເປັນບັນຫາສຳຄັນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຽງຄູ່ກັບແຜນພັດທະນາເສດຖະກິດສັງຄົມ, ການຈັດຕັ້ງປະຕິບັດວຽກງານ, ວຽກງານວິຊາສະເພາະແມ່ນໄດ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່, ກໍຄືວຽກງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກ, ວຽກງານທໍລະນີສາດ ແລະ ບໍ່ແຮ່. ສຳລັບວຽກງານບໍ່ແຮ່, ການຂຸດຄົ້ນປຸງແຕ່ງທັງໝົດ 111,839 ແມັດກ້ອນ ແລະ ຈຳໜ່າຍໄດ້ 114,048 ແມັດກ້ອນ, ທຽບໃສ່ການປະຕິບັດປີ 2024 ປະຕິບັດໄດ້ເກືອບ 64 ເປີເຊັນ, ປີ 2025 ປະຕິບັດໄດ້ 77 ກວ່າເປີເຊັນ, ປີ 2025 ນີ້ສາມາດປະຕິບັດພັນທະໃຫ້ລັດໄດ້ 782 ລ້ານກວ່າກີບ ແລະ ໃນວຽກງານອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດສຳເລັດຢ່າງໜ້າເພິ່ງພໍໃຈ. ຈາກນັ້ນ ຄະນະພັກ, ສະມາຊິກພັກແຕ່ລະສະຫາຍ ໄດ້ຜ່ານບົດສຳຫຼວດຂອງຕົນ, ຍົກໃຫ້ເຫັນດ້ານດີ, ຜົນງານການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ດ້ານອ່ອນຂໍ້ຄົງຄ້າງ, ໝູ່ຄະນະປະກອບຄຳເຫັນ ເພື່ອເປັນການຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງໃຫ້ຄະແນນຕາມມາດຕະຖານທີ່ໄດ້ກຳນົດໄວ້ ເປັນບ່ອນອີງ ແລະ ເປັນໄມ້ຫຼ້າວັດແທກໃນການປະຕິບັດໜ້າທີ່ວຽກງານ, ທັງເປັນຕົວຊີ້ວັດໃນການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນຕໍ່ໜ້າ.